ຄວາມທຸກຄວາມຍາກຂອງຂ້ອຍນະ ເບິ່ງກວ່ານະ ລົງໜອງໂບພຸ້ນນະ ເບິ່ງນະ ເກັບຜັກກະເສກ ເຈົ້າເອີຍ ຜັກກະເສກ ໄປຂາຍເຕີກັນມື້ອື່ນນີ້ນະ. ມີຜັກກະເສກ ແລ້ວກະມີຕົ້ມຜັກຂີ້ເຫຼັກ ແລ້ວກະຫໍ່ສົ້ມ ແລ້ວກະໃບເຕີຍ ມື້ອື່ນນີ້ນະ ຂາຍມື້ອື່ນນີ້ນະ. ອັນນີ້ເກັບຜັກກະເສກຫັ້ນນະ ສອນມັນງາມ ຍາມແລ້ງມັນກະມີເຍອະເປັນອັນນັ້ນເດ້ ເອົານີ້ ເກັບເອົາຜັກກະເສກທຳມະຊາດນະ ນຳມາໜອງນະ ບໍ່ໄດ້ຫວງບໍ່ໄດ້ຫ້າມດອກເຈົ້າເອີຍ. ເກັບເອົາ ພໍໄດ້ປາແດກມາເຜັດ ຄວາມທຸກຄວາມຍາກ ຄວາມລຳບາກຍາກເຂັນ ຄວາມທຸກຄວາມຍາກ ວິຊາອາຊີບ ຄວາມຮູ້ກໍບໍ່ມີ ພະເຈົ້າເອີຍ ຢາກເວົ້າໄປເລີຍນະສູ. ເກີດມາມີໄດ້ເຫັນຮອດໜັງສື ມີໄດ້ເຫັນຮອດໜັງສື ຫາສຸດແຕ່ຫຼິ້ນເຟສຫຼິ້ນລາຍ ພັດເປັນ ຂ້ອຍກໍງຶດໆ ຂ້ອຍເຫັນໄປໃນໂຕ ພວກເຈົ້າເອົາໂຕໄທ ຂ້ອຍກໍພິມໄດ້ຢູ່ນະ ຫາມີຖືກຢູ່ແລ້ວ ຫາເຂົາກໍອ່ານໄດ້ຢູ່ ສາສົ່ງໄປໃຫ້ເຂົາເບິ່ງນະ ພໍອ່ານໄດ້ ເຂົາວ່າ ພໍອ່ານໄດ້ ມັນແບບຄືຄົນອີສານພິມວ່າ ຢູ່ເນາະ ອີສານກັບລາວມັນກໍຈະຄືກັນ ພິມໄປໃຫ້ເຂົາເບິ່ງ ນັ້ນນີ້ເນາະ ຄວາມທຸກຄວາມຍາກຂອງພວກເຈົ້າເອີຍ ເບິ່ງເອົາແຫຼະ ເກັບພໍໄດ້ເຕີກັນ ພໍໄດ້ຄ່າຕະຫຼາດ ຄ່າຕະຫຼາດກໍ 20 ພັນບໍ່ໄດ້ແຕ່ລະມື້ນະ ນີ້ແມ່ນຊິນັ່ງລ້າໆເດີ ເສຍພາສີໃຫ້ລັດໃຫ້ຫຼວງເພິ່ນກໍ 20 ພັນ ເກັບເອົາໄດ້ຕື່ມກັນເດ້ ກັບບອນຫວານນີ້ ບອນຫວານໄດ້ສາມຖົງ ຜັກຂີ້ເຫຼັກສຸດໆ ຊິໄດ້ຫຼາຍປານນະ ເຕັມໝໍ້ບັກເຍີນີ້ ກັບຫໍ່ສົ້ມທີ່ຍັງຫັ້ນແຫຼະ ຍັງບໍ່ໄດ້ຫຼາຍ ຫໍ່ສົ້ມກໍດີ ແລ້ວເຮົາເອົາເກັບເອົາເຄິ່ງໃນໂສນເຮົາ ໃບເຕີຍກໍຕັດເອົາຢູ່ໂສນ ໃບເຕີຍນະ ມີໃບເຕີຍ ມີໄປເລີຍເດ້ ມາເຍາະມາແຍະ ພໍໄດ້ຕື່ມກັນ ພໍໄດ້ຂາຍໄປກໍພໍໄດ້ຂາຍຢູ່ໄດ໋ ມີແຕ່ຫວ່ານອັດຄຸນໄດ໋. ອັນນີ້ແຫຼະພໍ່ແມ່ເພິ່ນເວົ້າ ດຸຊື້ດຸຂາຍບໍ່ຈິບຫາຍຈັກເທື່ອ ເພິ່ນເວົ້າເນາະ ຜູ້ເດີດຸໄຖຜູ້ນັ້ນມັນຕາຍ ເພິ່ນວ່າແນວນີ້ໄດ໋ ຖືກຄວາມສຸພາສິດເພິ່ນກ່າວຕະກີ້ນັ້ນເນາະ ຊົ່ວໆນັ້ນເລີຍ. ຄວາມລຳບາກຂອງຂ້ອຍນັ້ນແນວນີ້ແຫຼະ ກໍບໍ່ໄດ້ເກີດມາແມ່ນຄັນໂລຍເນາະ ຕະກີ້ແຮງເຕັກລະ ຄວາມທຸກຄວາມຍາກ ຄວາມລຳບາກຍາກເຂັນ ພວກເຈົ້າເອີຍ ກິນຮອດເຂົ້າປາຍນ້ຳໄກ່ ເວົ້າໄປພຸ້ນເດີ ຕະກີ້ນະ ຄວາມທຸກຄວາມຍາກຂອງຂ້ອຍນະ ເວົ້າໄປພຸ້ນເດີ ນີ້ເກັບເອົາ ຄັນຂາຍກໍໄດ້ 50 ພັນ ອັນນີ້ມາແລ້ວກໍຊ້ອມແລ້ວບັດນີ້ ຊ້ອມຜັກກະເສກນະ ວ່າເລື່ອງນີ້ກໍໄດ້ຫຼາຍເຕີບເດ້ ເຕັມຖົງບັກເຍີນະ ຊ້ອມເບີມັນອອກ ອັນນັ້ນເດ້ ຊ້ອມນີ້ແຫຼະນີ້ ບໍ່ໄດ້ງ່າຍເດ້ ເພິ່ນໄດ້ເງິນອັດໜຶ່ງກີບໜຶ່ງນີ້ ຈັ່ງວ່າ ໂອ້ຍ ຟຸມເຟືອຍນະ ແຮງມີໄດ້ ມີຄ້າງສົ່ງພວກເຈົ້າ ອັນນີ້ພັດພໍໄດ້ເກັບ ຜູ້ເຖົ້າເນາະ ຜູ້ເຖົ້າຫາເງິນ ກໍພໍໄດ້ເກັບ ພໍໄດ້ຕິດໄຖຕິດຖົງ ມັນເປັນນັ້ນໄດ໋ ອັນນີ້ ພໍໄດ້ແກ່ ຂາຍເຍາະໆແຍະໆ ອັນນີ້ແຫຼະ ຫາເງິນນະ ມັນງ່າຍ ທຸກຫາທຸກ ລຳຫອມໄປເລື່ອງໆນຳມືນັ້ນກະ ຂາຍອັນນີ້ລະ ຂາຍມາເຍາະມາແຍະອັນນີ້ລະ ໄປເບິ່ງຫັ້ນແຫຼະ ຄວາມໄຮ່ຂອງຂ້ອຍນະ ເປັນອັນນັ້ນນະເຈົ້າ ນີ້ມື ນີ້ມືຂ້ອຍຂາຍອັນນີ້ແຫຼະ ຂາຍສົ້ມ ຂາຍຜັກ ຂາຍໝີ່ ນີ້ຂ້ອຍໂຮມເວັນນະ ກໍສາທຸບຸນຄຸນ FC ທຸກໆຄົນ ສະໜັບສະໜູນ ຜູ້ຮອດຢູ່ເມືອງນອກພຸ້ນ ກໍຂໍຂອບອົກຂອບໃຈນຳເພິ່ນຫຍັງວ່າ ມີສາມລັດອຸດໜູນຂ້ອຍນະ ລັດຮາວາຍ ແລ້ວແອັດແລນຕາ ລັດເທັກຊັສ ແອັດແລນຕາ ຈໍເຈຍ ນີ້ສາມລັດນີ້ແຫຼະ ວ່າອັນ ລັດເທັກຊັສເພິ່ນກໍຊ່ອຍນັ້ນລ້ານໜຶ່ງພຸ້ນເດ້ຕອນນັ້ນນະ. ຈໍເຈຍເພິ່ນກໍ ອັນລັດອັນນີ້ ລັດອັນເມຍ ແອັດແລນຕາ ຈໍເຈຍ ເວົ້າແລ້ວ ຊ່ອຍອຸດໜູນຢູ່ຕະຫຼອດ. ກໍຂໍຂອບອົກຂອບໃຈ ຍັງວ່າ ໂອ້ຍ ບຸນຄ້ຳນຳສູ່ ຂ້ອຍກໍຖືວ່າບຸນຂ້ອຍເດ້ພວກເຈົ້າເອີຍ ມີແມ່ນເວົ້າດອກ ບຸນຂ້ອຍ ຂ້ອຍທຳມາແຕ່ຊາດກ່ອນພຸ້ນ. ຂາຍໄປເລີຍກໍພໍໄດ້ຂາຍ ເຂົາມີຊິແມ່ນຊິໄດ້ອັນ ໄດ້ເງິນທາງອາກາດຄືເຂົາອັນນັ້ນເນາະ ໂຊ ຂ້ອຍມີແຕ່ໄດ້ເດ້ ຜູ້ລະຄົນວ່າໄດ້ເງິນທາງອາກາດ ໄດ້ເງິນທາງຢູທູບ ຢູທູບ ຄັນຢູທູບລະແມ່ນຢູທູບພວກທີ່ເອົາຄລິບຂ້ອຍໄປຕັ້ງຢູທູບ ເພາະຕອນໜຶ່ງຂ້ອຍເຫັນຢູ່ ຂ້ອຍ ໂອ້ ເອົາອັນຄລິບຂ້ອຍໄປອັນນັ້ນເນາະ ເອົາໄປລົງຢູທູບຫາເງິນເສີຍ ແລ້ວມັນບໍ່ໄດ້ເຫັນຮອດໜ້າ ມັນຍັງໄດ້ເງິນເນາະ ພວກເຈົ້າ ຂ້ອຍງຶດ ຢູທູບປອມກໍຍັງໄດ້ເງິນ ກໍດຽວວ່າ ເຮີ ເຫັນໜ້າເຫັນຕາຈົບຈື່ ເອົາງອນມາເຊີຕັ້ງຢູທູບ ຂ້ອຍບາງກະຂ້ອຍເວົ້າເນາະ ຂ້ອຍເມັນໄປແລ້ວລະມິດເລີຍ ຄືຊິແມ່ນບລັອກຂ້ອຍອອກໄດ໋ ມັນເປັນແນວນັ້ນໄດ໋ ເຈົ້າ ຂ້ອຍເບິ່ງນີ້ນະ ຢູທູບຂ້ອຍຊິເລີຫາກະຕັ້ງນີ້ ກໍດີເຈີຢູ່ ຫາກະຕັ້ງນີ້ກໍມີ 30 ປາຍຄົນແລ້ວເດ້ ຕິດຕາມນະ ກໍຂໍມົກຂອບເຈີທັງ FC ທຸກໆຄົນ ເພື່ອມັນຮອດໝື່ນຮອດແສນຮອດລ້ານເດີ. ສ່ວນສົງສານຜູ້ຂ້ານີ້ ຜູ້ຂ້າຊິຕັ້ງໃຈບັດນີ້ ເຖົ້າລະ ຈັກຕາຍມື້ໃດບໍ່ຮູ້ເນາະ ພວກເຈົ້າວ່າແນວໃດ? ເຂົາເຈົ້າວ່າ ໂອ້ຍ ລຳບາກຍາກເຂັນແທ້ເດ້. ຄືແມ່ນເນາະ ທາງຢູທູບກໍໄດ້ເງິນ ຂາຍເຄື່ອງພ້ອມ ແຮ່ງລະໄດ້ໄວ ຂ້ອຍວ່າ ອັນນີ້ຊິເຮັດໄດ້ເລີ ໄດ້ແຕ່ຂາຍເຄື່ອງອັນນີ້ແຫຼະ ບໍ່ໄດ້ຢູ່ໄດ້ກິນ ພໍໄດ້ເງິນເຮີຫຼານນະ ແຕ່ລະມື້ນະ ເອົາເຮີຫຼານໄດ້ໄປໂຮງຮຽນນະ ພວກເຈົ້າ ແນວນັ້ນລະ. ລາງເທື່ອກໍບ່ອນອັນໝູ່ຊວນໄປທຳບຸນກໍໄປ ສາຍບຸນກໍໄປຢູ່ ຂ້ອຍນະ ໄປທຳບຸນທຳສິນນະ. ອັນນີ້ຊ້ອມແລ້ວແລ້ວນະ ຊ້ອມແລ້ວ ແລ້ວມັນກໍງາມໄດ໋ ຊອຍຢູ່ຫັ້ນນະ ຊ້ອມໃຫ້ມັນງາມ ແລ້ວກໍມັດບັດນັ້ນນະ ອັນນີ້ ຂາຍມັດ 5,000 5,000 ກໍໄດ້ 50 ເສດມັດໜຶ່ງກໍຕື່ມໃຫ້ເຂົາເລີຍ ນີ້ກໍໄດ້ຕື່ມໄປເລີຍເດ້. ມັນເປັນແນວນັ້ນເນາະ ເຈົ້າ ເຮັດໄປແນວນີ້ແຫຼະ. ຜັກກະເສກບ້ານເຈົ້າກໍມີບໍ່? ຢູ່ເມືອງລາວກໍຫຼາຍຢູ່ເດ້ ຜັກກະເສກ. ຍາມຝົນມັນແຮ່ງງາມແລ້ວ ດຽວນີ້ມັນຍາມແລ້ງ ມັນມີປອດ ມັນຕະກະ ມັນຂາວແລ້ວໄດ໋ຫັ້ນນະ. ອັນນີ້ມັດນະ ຂ້ອຍມັດໃຫ້ຈຸ່ມນ້ຳໜ້ອຍ ອັນນີ້ຈຸ່ມນ້ຳແລ້ວ ອັນນີ້ນະ ຈຸ່ມນ້ຳແລ້ວ ຈຸ່ມນ້ຳໃຫ້ມັນຊື່ນ ບໍ່ໃຫ້ມັນແຫ້ວ. ອັນນີ້ ຜັກກະເສກເມືອງລາວເດີ ສະຫວັນນະເຂດ ຕົງກັບມຸກດາຫານນະເຈົ້າ. ພໍ້ກັນຢູ່ຕະຫຼາດນະພີ່ນ້ອງເດີ. ຖ້າຜູ້ໃດມາທ່ຽວລາວກໍເຈີກັນຢູ່ທີ່ຕະຫຼາດນະເຈົ້າ. ຕະຫຼາດສາມັກຄີໄຊ ບໍ່ແມ່ນສາມັກຄີໄຊ ເວົ້າຜິດ ຂໍໂທດ ຕະຫຼາດສະຫວັນໄຊ. ໂອ້ຍ ສາມັກຄີໄຊມັນເປັນຕະຫຼາດຕອນແລງ. ຕະຫຼາດສະຫວັນໄຊ ຕະຫຼາດໃຫຍ່ສະຫວັນໄຊ ຕົງກັບມຸກດາຫານເດີພີ່ນ້ອງເດີ. ແນວນັ້ນແຫຼະເຈົ້າເດີ. ຂໍຂອບອົກໃຈເດີທີ່ກົດໄລກົດແຊ ກົດຕິດຕາມທາງຊ່ອງຢູທູບແມ່ຍົງ. ຂໍຂອບອົກຂອບໃຈ ໃຫ້ມີເງິນມີທອງທຸກຄົນເດີ. ສາ